ະບາຍດີ ສະບາຍດີທຸກຄົນເນາະ, ມື້ນີ້ມາພົບກັບອາມີອີກແລ້ວເນາະ. ຄລິບນີ້ຈະເປັນການສອນແຕ່ງໜ້າດ້ວຍການໃຊ້ສິນຄ້າແຄທິໂດຈາກຄາວມານັ້ນເອງ. ການໃຊ້ສິນຄ້າຂອງເພິ່ນນີ້ຕ້ອງບອກວ່າມີຫຼາກຫຼາຍລຸກເນາະ, ກໍຄືຢ່າງເຊັ່ນວ່າມີອາຍແຊໂດ ມີແປ້ງ ມີເລື່ອງຂອງແປ້ງເປັນນ້ຳ ຫຼືວ່າຄຣີມກັນແດດທີ່ມີຄ່າ SPF 50 PA ບວກບວກບວກນັ້ນເອງເນາະ. ເພື່ອບໍ່ເປັນການໃຫ້ທ່ານຈະຕ້ອງລຸ້ນດົນ, ມື້ນີ້ອາມີຈະມີນາງແບບຄົນໜຶ່ງມາເປັນພຣີເຊັນເຕີໃຫ້ເນາະ. ສະນັ້ນຂໍຮຽນເຊີນເອື້ອຍຈີຈີເນາະ, ຕົບມືໃສ່ແດ່. ແທນ ມາແລ້ວ. ສະບາຍດີເພິ່ນແດ່. ສະບາຍດີ. ເນາະ, ອັນນີ້ເອື້ອຍຈີຈີເດີ. ດຽວມື້ນີ້ຊິມາສອນວິທີການແຕ່ງໜ້າພິເສດພິເສດໃຫ້. ແຕ່ກ່ອນໄປແຕ່ງໜ້າ ມື້ນີ້ອາມີຈະແນະນຳໂຕນີ້ໜ້ອຍໜຶ່ງເນາະ. ນີ້ເປັນຜະລິດຕະພັນ CC ຄຣີມເນາະ, ເປັນຄຣີມກັນແດດນັ້ນເອງ. ມີສອງເສດສີ, ໂຕນີ້ຈະເປັນເສດສີຟ້າ. ໂຕນີ້ອອກແບບມາສຳລັບຄົນເປັນຜິວແດງ ຫຼືວ່າເປັນສິວ. ໂຕນີ້ຈະເປັນເບສແບບສີ ເອີ້ນວ່າສີຄຣີມອີ່ຫຍັງປະມານນີ້ເນາະ. ອັນນີ້ເຮົາຈະໃຊ້ໂຕນີ້ເດີ. ເຈົ້າເນາະ, ສຳລັບໂຕນີ້ເຮົາຈະລົງຄຣີມກັນແດດໃສ່ກັບໃບໜ້າຂອງເອື້ອຍດ້ວຍການໃຊ້ມືກໍໄດ້ເນາະ, ລົງເບົາໆແບບນີ້. ດຽວເຮົາມາລົງກັນແດດກັນເລີຍ. ທາແບບນີ້ເນາະ ຫ້າຈຸດ. ເຈົ້າເນາະ, ສຳລັບການລົງຄຣີມກັນແດດກໍປະມານນີ້. ຈະຢູ່ອັນບ່ອນຄ້າຍທະຫານເນາະ. ອັນທີສອງທີ່ເຮົາຈະລົງກໍຄືຈະເປັນ AA ເນາະ, ໂຕນີ້ຈະເປັນແມັດພາວເດີຄຸຊຊັນເລີຍ, ກໍຄືແບບສາມາດຄອນໂທນໃນເລື່ອງຂອງຄວາມມັນໄດ້ອີ່ຫຍັງປະມານນີ້. ຜິວຂອງເອື້ອຍເຮົາຈະເລືອກໃຊ້ສີ ເປັນສີເບີ ອາດຈະໃຫ້ເບິ່ງກ່ອນເນາະ, ເປັນເບີ 3 ເບີ 23 ເດີນີ້ເດີ, ເບີ 23 ເຈົ້າ. ເຮົາຈະລົງໄດ້ເລີຍ. ໂຕນີ້ນີ້ສາມາດແບບເຮັດໃຫ້ ເຂົາເອີ້ນວ່າເປັນຮອງພື້ນປະສົມອີກ, ແລ້ວ AA ເນີ້ຍມັນຈະບອກວ່າເປັນເອຈຈິ້ງເນາະ, ເປັນແອນຕີເອຈຈິ້ງ ກໍຄືລົດສະພາບຂອງຮອຍຫ່ຽວໃບໜ້າ. ອັນທີສອງກໍຈະເປັນໂຕທີ່ແບບ ເຂົາເອີ້ນວ່າແອນຕີແອັກເນ່ຟໍມູລາ ລົດສະພາບການເປັນສິວໄດ້ອີກເນາະ. ເຈົ້າເນາະ, ສຳລັບຫຼັງຈາກນັ້ນເຮົາໃສ່ໂຕນີ້ CC ເນາະ, ກໍຄືເປັນໂຕຄອນໂທຣນເຮັດໃຫ້ສີຂອງໃບໜ້ານີ້ບໍ່ເກີດການປ່ຽນສີລະຫວ່າງມື້ນັ້ນເອງເນາະ. ຢ່າລືມເດີ ຜູ້ໃດທີ່ໃສ່ໄປແລ້ວຕ້ອງລົງໂຕນີ້ພ້ອມ, ເປັນການທີ່ເຮັດໃຫ້ໜ້າບໍ່ມັນຫຼາຍເຈົ້າ. ເຈົ້າ, ຕອນນີ້ເຮົາຈະເປັນການເຮັດໄຮໄລ ຄືເຮັດໃຫ້ມີສັນດັງດ້ວຍການໃຊ້ແພັດຂອງແຄທິດອລເນາະ, ເນາະ ແຄທິດອລຄາວມານັ້ນເອງເນາະ, ໃຊ້ສີໂຕນີ້ເດີ ທີ່ມັນບໍ່ເປັນເນື້ອແບບເປັນແສງ ຫຼື ສີໂປ່ງແສງເນາະ. ຄັນເຮົາຫຼັບແລ້ວບອກເດີ ເຮົາຫຼັບກ່ອນ. ເລີ່ມມີສັນຂຶ້ນມາແລ້ວ. ແລ້ວຫຼັງຈາກນັ້ນເນາະ ເຮົາຈະໃຊ້ໂຕເກົ່າທີ່ເປັນການເສດໃນເລື່ອງຂອງໂຄງດັງ. ບັດນີ້ເຮົາຈະເສດໂໜກແກ້ມແບບນີ້ ເຫັນບໍ່? ຄວາມຈິງແລ້ວຖາມວ່າຂອງແຄທິດອລມີອັນເຊດດິ້ງບໍ່? ມີຄືກັນເນາະ, ແຕ່ວ່າມື້ນີ້ເຮົາແບບ ສົມມຸດວ່າເຮົາມີແພັດດຽວຈັ່ງຊີ້ນະ ສາມາດໃຊ້ໄດ້ຫຼາຍຢ່າງເລີຍນະ ແບບນີ້. ແບບເສດໃຫ້ໜ້າຂອງນາງແບບເຮົາໂຕນີ້ເນາະ ໜ້າລຽວຢູ່ແລ້ວ, ແຕ່ວ່າເຮົາຈະເສດແຖວໂໜກກັບແຖວ ເອີ້ນວ່າຫຍັງ ແຖວໜ້າຜາກເນາະ, ເຮັດໃຫ້ຮູ້ສຶກວ່າຈ້ອມເຂົ້າ ຫຼືວ່ານ້ອຍເຂົ້າ ອີ່ຫຍັງປະມານນີ້. ຕໍ່ມາເຮົາຈະໃຊ້ແພັດໂຕນີ້ເນາະ ທີ່ມັນມີສີ ຕອນນີ້ເຮົາຈະໃຊ້ສີປະມານນີ້ເນາະ. ອັນນີ້ກໍຄືຫຼັບຕາ ເຮົາທາເປັນວົງກົມແບບນີ້ເດີ ວົງກົມແບບນີ້. ມືນຕາ ຫຼັງຈາກນັ້ນເຮົາຈະໃຊ້ສີເຂັ້ມຂຶ້ນເນາະ, ເຂັ້ມຂຶ້ນ ແລ້ວຫຼັບຕາ ເອົາບໍລິເວນນີ້ຫາງຕາຂຶ້ນ ເປັນການຂັດເບົ້າງ່າຍໆ ງ່າຍທີ່ສຸດເລີຍ, ເພາະສີມັນຈະແບບ ມັນເອື້ອເຟື້ອເຜື່ອແຜ່ເຮົາຢູ່ແລ້ວ ແບບນີ້ ຂັດແບບນີ້. ແລະຕໍ່ໄປເນາະ ເຮົາຈະໃຊ້ໂຕນີ້ເປັນຂອງແຄທິດອລເນາະ, ເປັນແຄທິດອລເປັນສໍຂຽນຄິ້ວ. ເວລາວາງເຮົາຂຽນໄປປຶບ ແລ້ວເຮົາສາມາດໃຊ້ຕົວປອຍທາງຫຼັງເນີ້ຍ ເປັນການປັດໄປເລີຍເນາະ. ດຽວເຮົາຈະມາ ຕໍ່ມາເຮົາຈະໃຊ້ຕົວນີ້ເນາະ ເປັນແປງທີ່ປັດ ຊ່ວຍປັດຂົນຄິ້ວແບບນີ້ ປັດໃຫ້ຄິ້ວຂອງນາງແບບເນາະງາມຂຶ້ນ. ຕໍ່ມາເຮົາຈະໃຊ້ຕົວນີ້ເນາະ ສີທອງໆ ເພື່ອເຮັດໃຫ້ຕາແບບມີມິຕິຂຶ້ນ. ທາກ້ອງຕາແບບນີ້ ເອື້ອຍເອົາຕາຂຶ້ນ ແບບນີ້ເນາະ. ຕອນນີ້ເຮົາຈະໃຊ້ສີປັດແກ້ມຕົວນີ້ເດີ ໃຊ້ເປັນອາຍແຊໂດປັດແກ້ມ. ຖືວ່າແລ້ວເນາະ ສຳລັບການປັດແກ້ມ. ຫຼັງຈາກນັ້ນເຮົາມາໃສ່ສີລິບສະຕິກຕົວນີ້ເດີ ເຫັນບໍ່? ເປັນເນື້ອສີນີ້ເນາະ.